ມື້ພັກວຽກຂອງຄົນລາວໃນໄທໃຊ້ເງິນໄປຈັກບາດກັບຄ່າອາຫານ? ເລີ່ມຕົ້ນກັນກັບເຂົ້າທ່ຽງ. ໄປກິນຕົ້ມຍຳຮ້ານແຊບກັນ. ທີ່ຕ້ອງເລີ່ມກັນທີ່ເຂົ້າທ່ຽງກໍຍ້ອນວ່າຕື່ນສວຍ ກໍເລີຍບໍ່ໄດ້ກິນເຂົ້າເຊົ້າ. ມື້ນີ້ລັດນັດກັບໝູ່ມາກິນເຂົ້າທ່ຽງຢູ່ບີບີຟູດຄອດ ໃນຊອຍລະລາຍຊັບ ໃກ້ໆບ່ອນເຮັດວຽກຂອງພວກເຮົາ. ອັນນີ້ລັດສັ່ງເປັນຕົ້ມຍຳລວມພິເສດ 100 ບາດ. ຢາກຈະບອກວ່າຮ້ານນີ້ແຊບແຮງ ພວກເຮົາມາກິນປະຈຳ. ກິນເຂົ້າແລ້ວ ເຮົາກໍມາຕໍ່ກັນທີ່ຄາເຟຮ້ານນີ້. ອັນນີ້ເຮົາຍັງຢູ່ໃນຊອຍລະລາຍຊັບຢູ່. ລັດສັ່ງໂກໂກ້ເຢັນໄປ ຈອກນີ້ 110 ບາດ. ມື້ນີ້ກໍນັດກັບແກ້ງເກົ່າ ແກ້ງທີ່ໄປການຈະນະບູລີນຳກັນແຫຼະທຸກຄົນ. ຕໍ່ມາລັດກໍຂໍແຍກກັບໝູ່ ເພາະມີນັດຢູ່ຄລີນິກ. ທາງຄລີນິກເພິ່ນກໍມີນ້ຳໃຫ້ກິນຟຣີນຳ. ພໍດີເລີຍທຸກຄົນ ກິນເຂົ້າແລ້ວຍັງບໍ່ທັນໄດ້ກິນນ້ຳລາ. ແລ້ວວຽກແລ້ວກໍເດີນທາງກັບຫ້ອງກັນ. ທຸກຄົນ ຕອນນີ້ກໍຮອດຫ້ອງລະ. ກໍແວະຊື້ໝາກມ່ວງມາ ຊື້ ອັນນີ້ໄດ້ປະມານສີ່ໜ່ວຍ ລາຄາ 30 ບາດ ແລ້ວກໍມະຂາມນ້ອຍ 20 ບາດ. ດຽວຈະໄປເຮັດແຈ່ວມາກິນໝາກສົ້ມກັນ. ແຈ່ວປາແດກກັບໝາກຂາມໝາກມ່ວງຄືແຊບແຮງທຸກຄົນ. ຂໍຕັດພາບມາທີ່ເຂົ້າແລງ ລັດກໍບໍ່ຮູ້ວ່າຈະໄລ່ຈັ່ງໃດ ເພາະວ່າລັດເອົາຂອງໃນຕູ້ເຢັນ ບໍ່ວ່າຈະເປັນໄຂ່ເປັນຜັກນຳມາແຕ່ງກິນ. ສະຫຼຸບລວມທີ່ໃຊ້ຈ່າຍໄປກັບຄ່າອາຫານມື້ນີ້ກໍຈະປະມານນີ້.